ອ້າວ ພີ່ນ້ອງເອີຍ ໃສ່ ຕົກໃຈ ປັບຢູ່ບໍ່? ຮະ? ຢູ່ໃສນ້ອງປັອບ? ຮະ? ແມ່ນບໍ່ນ້ອງປັອບ? ເຈົ້າກະບໍ່ໄດ້ຮູ້ອີ່ຫຼີບໍ່ ອ້າຍວ່າ? ເອົາ ຮະ? ໂອ້ຍ ຄືແປນແທ້ບັດນີ້. ແບບເຂົາຂອບເບິດແລ້ວເດ້ ແບບອະນາໄມ. ໂອ້ຍ ເມື່ອຍເດ້. ຕົກໃຈ. ພາກັນເຮັດຫຍັງ? ລົມຜູ້ບ່າວຢູ່ບໍ່? ບໍ່. ແນວນັ້ນບໍ່? ເອີຍ ສະບາຍດີເດີ. ໂດຍ ສະບາຍດີ. ສອງສາວ ເອົາ ຜູ້ໃດລະນີ້ ໝູ່ບໍ່? ໂດຍ. ພາກັນກົ້ມໜ້າຢູ່. ອ້າຍກໍບໍ່ຮູ້ອີ່ຫຼີວ່າເປັນເຈົ້າ ແລ້ວບໍ່ຮູ້ອີ່ຫຼີໄດ໋. ພາກັນເຮັດຫຍັງ ເຮັດຫຍັງຢູ່? ເບິ່ງໂທລະສັບ ແລ້ວກະໝູ່ແຊັດມາຖາມວ່າ ມື້ນີ້ບໍ່ໄດ້ໄປຫຼິ້ນບໍ່? ເຂົາບອກວ່າບໍ່ໄດ້ໄປ. ໄປຫຼິ້ນໃສ? ເຂົາບອກວ່າມີບຸນບໍ່ຢູ່ເຊໂປນ. ບໍ່? ໂດຍ. ເອີ ມີບຸນບໍ່? ໂດຍ ແລ້ວກໍບອກໝູ່ ຂ້ອຍບອກວ່າຂ້ອຍຊິໄປເດີ ດຽວນີ້ຫັ້ນ ຕຽມແລ້ວບໍ່? ຂ້ອຍອາບນ້ຳກຳລັງຊິໄປເດີ. ດຽວລາວຊິໄປ. ໂອ້ຍ ຕົກໃຈ. ໂອເຄ ໂອເຄ ພາກັນກິນເຂົ້າແລງແລ້ວບໍ່? ຍັງ. ໜີບໄມ້ ໜີບໄມ້ກ່ອນ. ໄມ້ຫຸ່ງຢູ່ບໍ່? ຄິດວ່າບໍ່ມາ. ຮະ? ຄິດວ່າອ້າຍຍັງບໍ່ມາ. ອ້າຍກໍສົ່ງຫາຢູ່ເດ້ວ່າ ອ້າຍຊິແວະຫາເດີ. ແມ່ນບໍ່? ຄືວ່າບໍ່ເຫັນ. ຊັ້ນແຫຼະ. ມັນເປັນຍ້ອນໂທລະສັບຂ້ອຍບໍ່ຈັກອີ່ຫຼີແຫຼະ. ແມ່ນບໍ່? ບໍ່ເຫັນເທື່ອ ກໍນັ່ງເບິ່ງໂທລະສັບຢູ່ເດ້ນີ້. ໂອເຄ ບໍ່ເປັນຫຍັງ. ໂດຍ ເອີ ແປນມາແລ້ວບັດນີ້ບໍ່ລະ? ໂດຍ. ເອີຍ ດີໃຈ. ບໍລີຂຶ້ນມາຮອດເຮືອນນ້ອງປັອບ ພີ່ນ້ອງ ມາຕອນຄ່ຳໆ. ປາດໂທ້ ໂດຍ ຄ່ຳແທ້ຄ່ຳວ່າ. ໂດຍ. ຄິດວ່າແມ່ນໃຜ ເບິ່ງຢູ່. ປານນັ້ນບໍ່ ຕາລົດອ້າຍບັກຫຸ່ງໆ ເຈົ້າກໍໄດ້ເນາະ. ເຫັນບໍ່ ນັ່ງຢູ່ນີ້ແລ້ວກໍເບິ່ງ. ດຶງນຳອ້າຍແດ່ ຄາແຂນແຫຼະ. ຂອບໃຈ. ຊື້ເຂົ້າກ່ອງມາໃຫ້ສອງອັນ. ເອົາ ມັນຄືຄາບັດນີ້. ຮະ? ໂອ້ຍ ເອີ ອັນ ເອົາ ເຫຼືອແຕ່ເຮືອນບໍ່ລະ? ໂດຍ. ເອີຍ ໄປ ພາຍ່າງເບິ່ງແດ່ຈັກໜ່ອຍ. ໂດຍ. ແປນໄປແລ້ວ. ໄປ ຢືນສະເໝີ ໝູ່ຜົວເຈົ້າວ່າຊິພາໄປເອົາໝາກມ່ວງແມ່ນບໍ່? ໂດຍ. ເອີ ໂອເຄ ໂອເຄ ນັດຜູ້ບ່າວໄວ້ນະ ເບິ່ງຊົງນີ້. ບໍ່ ກໍນັດຜູ້ບ່າວລະ ອາບນ້ຳແລ້ວ ອັນນີ້ລະເຊັດຢອກໝູ່. ແນວນັ້ນບໍ່? ໂດຍ. ອັນນີ້ ນີ້ທີ່ຊື້ໃໝ່ຫັ້ນລະວ່ານາງ ແມ່ນບໍ່? ໂດຍ. ຮອດໃສ ຮອດໃສຈັ່ງໃດນີ້? ໂດຍ. ຮອດຕົ້ນໝາກ ເອີ ຕົ້ນໂຕນີ້ ຮອດຕົ້ນໄມ້ຫັ້ນ. ໂດຍ. ນີ້ຕົ້ນອັນນີ້ນີ້ ກະສ່ຳຕົ້ນໂຕນີ້ຄືກັນ. ບໍ່ກ້າໄປນຳແລ້ວ ຫົກຊ້ຳ. ໂດຍ. ແຕ່ກໍແປນແດ່ ເພາະວ່າມື້ນີ້ຫັ້ນ ເຮົາຖາງບໍ່ ເຮົາເສຍບໍ່? ແລ້ວກໍລ່ວງໄປເຮືອນເຈົ້າ ກວມເຮືອນເຈົ້າເລີຍບໍ່? ໂດຍ. ເພາະມື້ຊື້ບໍ່ໄດ້ມານຳ ເບົາຫຼີກໍໄດ້. ໂດຍ. ເອີ ຄິດວ່າອ້າຍບໍ່ມາ ຍັງບໍ່ໄດ້ທັນມາ. ຄິດວ່າຄົນໄປການຄຽດບໍ່? ຕົກໃຈແຮງ. ເບົາຫຼີກໍວ່າປັອບຢູ່ບໍ່? ນຶກວ່າໝູ່ວັດສອງເດ້. ເບິ່ງຢູ່ບັກດົນໆ ຈົນອ້າຍຫົວ ຈື່ສຽງຫົວອ້າຍນະ. ນຶກວ່າຄົນໄປກ້ານກົບບໍ່? ໂດຍ. ໂອເຄ ແລະ ອັນນີ້ມ້າງໄປໃສອັນນີ້ລະ? ໂຕນີ້ບໍ່? ໂດຍ. ເຂົາມ້າງອອກລະແບບ ແມ່ເຖົ້າເພິ່ນກະເອົາຄືນ ເອົາຄືນ ແບບ ເອົາຄືນ ເຂົາມ້າງອອກລະແມ່ເຖົ້າເພິ່ນເອົາຄືນ ເອົາເມືອ ລາວເອົາໄມ້ຄືນ. ໂດຍ. ມັນກໍຍັງເອົາໄປໄດ້ຢູ່ບໍ່? ໄດ້. ແຕ່ກີ້ນະມັນຊິມີເຮືອນຄົວຢູ່ນີ້ ທີ່ເຮົາເຄີຍມາຫານ້ອງເລື້ອຍໆ ພີ່ນ້ອງ ແຕ່ວ່າແປນລະບາດນີ້. ໂດຍ. ໂອ້ ແລ້ວກໍເບີກ ອັນ ເອີຍ ດຸດດິນໃໝ່ແປນມາເລີຍບາດນີ້ເນາະ ໂອເຄຢູ່. ໂດຍ. ພີ່ນ້ອງເອີຍ ເຮັດເຮືອນຢູ່ໃສບາດນີ້ລະ? ຮະ? ໝ່ອງເຮັດເຮືອນເຮົາຊິເຮັດຢູ່ໃສ? ກະບໍ່ຮູ້ຄືກັນ. ຍັງບໍ່ຮອດ ຍັງບໍ່ ອ້າຍວ່າຊິເຮັດບ່ອນໃດຄັນເຮົາມີ ຂ້ອຍບໍ່ຮູ້ ແບບບໍ່ເຂົ້າໃຈເລື່ອງແບບນີ້. ເອົາ ກົກຫຍັງໂຕນີ້? ກົກໝາກມີ້ບໍ່? ກົກໝາກທຸລຽນ. ວ້າວ ເອີຍ ມີທຸລຽນບໍ່ເຊໂປນກໍໄດ້. ໃຈເຢັນໆ ເລີຍ ເກັບຊົງບໍ່ຢູ່ແລ້ວບັດນີ້. ເອົາ ຕັ້ງສະຕິກ່ອນ ຕັ້ງສະຕິກ່ອນ ຕັ້ງສະຕິກ່ອນ. ໂອເຄ ເອົາ ຫາຍໃຈເລິກໆ. ດີໃຈນຳອ້າຍມາມື້ນີ້ ຄິດວ່າອ້າຍຍັງບໍ່ມາ. ເມື່ອກີ້ນີ້ກໍແອບຕົກໃຈຢູ່ເດ້ ຄິດວ່າມີຄົນແບບຄົນພິການຄຽດບໍ່ ແລ້ວມາສ່ອງເບິ່ງ ເຮົາກໍເບິ່ງໄປນີ້ ແຕ່ກໍບໍ່ເຫັນ ເຫັນບໍ່ ເພາະວ່າໄຟແບບມັນສ່ອງມາທາງເຮົາເດ້ ເຮົາກໍບໍ່ເຫັນຈັກແມ່ນໃຜ. ແລ້ວບັດນີ້ອ້າຍຫົວ ແລ້ວເຮົາຈື່ໂລດສຽງຫົວອ້າຍນະ ໂດຍ. ໂອ້ຍ ຈະໄດ້ບໍ່ພ້າວຫົວເດ້ເນາະ. ບໍ່ມີໃຜເຂົ້າມາຫາບໍ່ຊັ້ນ? ຜູ້ດຽວມື້ນີ້ຫັ້ນ. ເອົ້າ ມີແຕ່ທາງລຸງໜວດ. ໄປໃສເບິດລະທີມງານ? ບໍ່ຮູ້ຄືກັນ ໄດ້ຍິນທາງລຸງໜວດບອກວ່າ ມື້ອື່ນຫັ້ນເຂົາຊິຂຶ້ນເຮືອນໃໝ່ນ້ອງແຕງຈິງບໍ່? ແມ່ນແຫຼະ ແມ່ນແຫຼະ. ເຂົາກໍເລີຍກຽມເຄື່ອງກຽມຂອງກ່ອນ. ມື້ນີ້ເຂົາອາດຊິບໍ່ໄດ້ໄປ ເຫັນວ່າເຂົາບອກແບບນີ້. ໂດຍ ເຮືອນຫຼັງນີ້ກໍຂຶ້ນບໍ່? ໂຕໃດ? ເຮືອນໃໝ່ນີ້. ຍັງ. ເອົ້າ ຄືເຫັນເພິ່ນຕຽມ ເພິ່ນເຮັດຫຍັງແຊວ ໆ? ເພິ່ນເຮັດກິນ ເພິ່ນເຮັດກິນຢູ່ກ່ອນ. ເຮັດກິນຫຍັງ? ເຮັດກິນຫຍັງຄືແຊວໆ ຄືຫຼາຍຄົນແທ້? ເຂົາມາຫຼິ້ນເດ້. ເຂົາມາຫຼິ້ນ. ເບິ່ງກ່ອນພີ່ນ້ອງເອີຍ. ໂດຍ. ໃຜຢູ່ເຮືອນເຈົ້າ? ນ້ອງ ນ້ອງຂ້ອຍ. ຈັກຄົນ? ບໍ່ຮູ້ຄືກັນ ຍັງບໍ່ໄດ້ຂຶ້ນເຮືອນ. ບໍ່ໄດ້ຂຶ້ນຮອດເຮືອນ. ມາແຕ່ໃສ? ແບບຂ້ອຍມາແຕ່ເຮືອນຍ່າ ລະໝູ່ມາຫຼິ້ນນຳ ລະກະຫຼິ້ນນຳໝູ່. ພາກັນນັ່ງຢູ່ນີ້ຕິ? ໂດຍ. ມັນ ຈິງໆ ມັນຕ້ອງມີຕຽງສັກອັນໜຶ່ງນະພີ່ນ້ອງເອີຍ. ວ່າຊິເຮັດຢູ່ ແຕ່ແບບວ່າຍັງບໍ່ມີເວລາ. ໂອເຄ ຖ້າພາໄປເບິ່ງນີ້ໜ້ອຍໜຶ່ງແດ່ ແລ້ວຈັ່ງຊິມານັ່ງຄຸຍນຳເຈົ້າ. ອັນ ໂດຍ. ດິນໂຕນີ້ຮອດໃສນີ້ເນາະ? ຮອດຕົ້ນໄມ້ໄລ່ນີ້. ຕົ້ນໄມ້ໄລ່. ໂດຍ. ບ່ອນນີ້ ກໍໜໍ່ໄມ້ໄລ່ບໍ່ນະ? ໂດຍ. ກໍໜໍ່ໄມ້ໄລ່. ແລ້ວຍາວມາພີ້ບັດນີ້. ໂດຍ. ກໍຈັ່ງໄຜ່ນີ້. ໂດຍ. ຈິງໆ ອ້າຍວ່າໂຕນີ້ມັນຕ້ອງ ຕັດອອກ. ມັນ ຄັນຊິປຸກເຮືອນມັນຕ້ອງອອກນີ້ ໂຕນີ້. ເອົາອອກກໍໄດ້. ຖາມວ່າເສຍດາຍ ເປັນຕາເສຍດາຍບໍ່? ກໍຕາເສຍດາຍຢູ່ເດ້ ມັນໃຫຍ່ແລ້ວເດ້. ແຕ່ວ່າອ້າຍຄືບໍ່ເຫັນໝາກມັນເຮີ? ເພາະວ່າເຂົາເກັບໄປກິນເບິດແລ້ວ. ເຂົາບໍ່ໄດ້ເກັບໄປກິນນີ້ ຖືວ່າແບບມັນຊິອອກມາ ໝາກມັນແຕ່ນີ້ຮອດກິ່ງພຸ້ນ ບັກຫຼາຍໆ. ຄືວ່າຫຼາຍແຮງ. ຫຼືວ່າຊິເຮັດໝ່ອງລົດຫັ້ນບໍ່? ເຮືອນກໍຈັ່ງ ກໍເຮັດໄດ້ຢູ່ ຢູ່ຫັ້ນກະ ກະບໍ່ຮູ້ຄືກັນ. ອາ ຢ່າດອກ ແລ້ວຈັ່ງວ່າກັນ. ໂດຍ. ຮອດດິນໝ່ອງເປັນແປນພຸ້ນບໍ່ລະ? ນີ້ຮອດບ່ອນເຂົາປັກຫຼັກໄວ້ນີ້. ປັກຫຼັກນີ້. ໂດຍ. ເຮົາກໍບໍ່ ແລ້ວກະເຂົ້າໄວ້ຢູ່ເຮືອນເຮົາ ແລ້ວເຂົ້າຢູ່ເຮືອນ ຢູ່ຕາລາງເຮືອນຂອງນ້າບ່າວເຮົານຳ. ທະລຸໄປຮອດຕາລາງເຮືອນລາວພຸ້ນ. ໂດຍ. ກໍກວ້າງເຕີບຢູ່ພີ່ນ້ອງ. ຈັກລ້ານຫະ? 2 ລ້ານ 3. 2 ລ້ານ. ເອົາດີໆ ເອົາດີໆ 2 ລ້ານ 3. ໂດຍ. ຄ່າດິນເຈົ້ານີ້ໄດ໋ ເອົາດີໆ. ຄ່າດິນບໍ່? ຄ່າດິນ 15 ລ້ານ. ຈະເວົ້າຫຍັງ 2 ລ້ານ? ຄິດວ່າ ຄ່າພອດ ພອດແບບແປງທີ່ດິນນີ້. ໂດຍ. ໄປແລ້ວ ໃຈບໍ່ຢູ່ກັບເນື້ອກັບໂຕແລ້ວ. ໂອ້ຍເນາະ ອາດຊິຕື່ນເຕັ້ນອ້າຍມາ. ໂອ້ ປານນັ້ນບໍ່? ໂດຍ. ມາແບບກະທັນຫັນ. ບໍ່ ອ້າຍຢ້ານວ່າເຈົ້າຕົກໃຈ ອ້າຍຈວດເຈົ້າກີ້ນີ້ຫຼອກ ອ້າຍເບິ່ງຊົງແລ້ວ. ຕົກໃຈອີ່ຫຼີ ກະອ້າຍກະເຫັນບໍ່ ແບບຈຸມຂ້ອຍນັ່ງເບິ່ງມື້ນີ້. ອ້າຍກໍບໍ່ໄດ້ຄິດວ່າເຈົ້າອີ່ຫຼີເດ້. ກໍຖາມແບບຊື່ໆນີ້ແຫຼະ ປັອບຢູ່ບໍ່ ແຕ່ວ່າ ພີ່ນ້ອງເອີຍ ໂອ້ຍ ເອົາແລ້ວ ຈື່ເລີຍ. ໄປ ເຮົາຫາໝ່ອງນັ່ງຄຸຍກັນຈັກໜ່ອຍ. ໄປ. ຢືນຄຸຍມັນກໍຄືແບບວ່າໄດ້ວັນໜຶ່ງຫັ້ນ. ໄປ ຊິນັ່ງຢູ່ເດີ່ນນີ້ບໍ່? ຫຼືວ່າບ່ອນໃດ? ຢູ່ເຮືອນກໍຍັງວ່ານ້ອງເພິ່ນຢູ່ຕິ. ບໍ່ມີ. ໝ່ອງໃດກໍໄດ້ທີ່ເຈົ້າສະດວກ. ຢູ່ເຮືອນບໍ່? ແນວໃດກໍໄດ້. ຢູ່ເຮືອນລະຢ້ານຊິຕົກເຮືອນນີ້ຈັກໜ່ອຍນະ. ແນ່ ແມ່ນບໍ່? ກໍຢູ່ລຸ່ມກໍໄດ້ຊະ ເອົາ ເອົາຢູ່ລຸ່ມນີ້ກໍໄດ້ ເອົາ ຢູ່ນີ້ກໍໄດ້ ເອົານີ້ ເອົາ ອາດຊິຕັ້ງໂຄມໄວ້ນີ້ ແລ້ວມັນມີສາດມີຫຍັງມາປູບໍ່? ເຈົ້ານັ່ງໄດ້ບໍ່ລະ? ພອນ ເຕະຊຸບນະ ຊຸບ. ດອກໄຟກໍມີຢູ່. ດອກນະ ເປີດດອກນະ. ເປີດດອກ ເປີດດອກ. ຫຼືວ່າຂຶ້ນຢູ່ໃນເຮືອນກໍໄດ້. ຮະ? ຫຼືວ່າຂຶ້ນຢູ່ໃນເຮືອນກໍໄດ້. ແລ້ວແຕ່. ໂດຍ ໄປ. ແລ້ວແຕ່ເຈົ້າເຊີນເດ້. ມາຢູ່. ເອີ ຂຶ້ນເຮືອນກໍໄດ້ຫຳເອີຍ. ເວົ້າແນວໃດຂຶ້ນເຮືອນ ຄືເວົ້າແນວໃດກໍ ຈອນດົງ ຈອນດົງ ຈອນ ດົງ ໂຕດອດົງບໍ່? ເວົ້າບໍ່ເປັນ. ອ່ານອໍພໍ່ເດີຍ. ບໍ່ຕົກເຮືອນບໍ່? ຢ່າວ່າຊັ້ນເຖາະ. ພັດລົມຄືແຮງແທ້ວະ. ກະຮາ ກະຮາ ກະຮາ. ເອີ ດ້ວຍໃຫ້ຈູຢູ່ໃຊ່ໄໝ? ເອີຍ ປະມານຊົ່ວໂມງໜຶ່ງ. ວັນແລກ ວັນແລກ ຢູ່ກັບແຟນຄືເກົ່າ. ບໍ່ ອ້າຍຊື້ໃຫ້ຫັ້ນບໍ່? ໂດຍ. ເອີ ມັນກະທົນຂອງມັນເນາະ. ເອີ ຍັງຢູ່ບໍ່ໝາກມ່ວງຢູ່ເຮືອນ? ຮະ? ໝາກມ່ວງໃຜນີ້? ເອີ ຍັງຢູ່. ຍັງຫຼາຍບໍ່? ຍັງຫຼາຍຢູ່ ເພາະວ່າຕົ້ນສອງຕົ້ນນະບໍ່ມີໃຜກິນເລີຍ. ບໍ່? ແຕ່ວ່າປູກຫຼາຍ. ໂອ້ ໂອເຄ ໂອເຄ ຊິເບິດຍ້ອນຂ້ອຍໄດ້ຊະຈັກໜ່ອຍ. ດຽວຂ້ອຍຊິໄປກິນ. ໂດຍ ໂອເຄ ມານັ່ງ ນັ່ງພີ້ກໍໄດ້. ບໍ່ໄດ້ພາໄປໃສຕິ? ບໍ່. ເອີ ໂອເຄ ໂອເຄ ມາ ພີ່ນ້ອງ ມາຄຸຍນຳສາວໆເພິ່ນກ່ອນ. ໂດຍ. ບໍ່ໄດ້ເຫັນກັນແຕ່ດົນ. ໂດຍ. ພໍສົມຄວນ. ໂດຍ. ຄິດວ່າອ້າຍຍັງບໍ່ມາ ຄິດຮອດ. ແນວນັ້ນບໍ່? ໂດຍ. ຄິດຮອດສຽງຫົວຂ້ອຍບໍ່? ໂດຍ. ເພາະວ່າເບົາຕູນກະມັກຫົວ ແຕ່ວ່າບໍ່ເທົ່າອ້າຍ. ບໍ່? ໂດຍ. ໂອ້ ຢູ່ໄຟບໍ່ຊັອດ. ໂອ້ຍ ອ້າຍມານີ້ດີໃຈ. ອາຈານເຮືອນເຈົ້າລຸ ໄອ້ຄອຍນັ່ງກ່ອນ. ເຮີ້ຍ ໂອ້ຍ ໂອເຄ. ໂດຍ. ຊິພາກັນໄປຫຼິ້ນບຸນບໍ່? ບໍ່ ຄັກແນ່ບໍ່? ບໍ່ໄດ້ໄປ ເພາະວ່າມັນໄກ. ບໍ່ໄກນະ. ບໍ່ໄກແນວໃດ ຢູ່ເຊໂປນພຸ້ນ. 30 ນາທີກໍຮອດເຊໂປນ. ລົດຈັກເຮົານີ້ບໍ່ແມ່ນມັນຕາຍກາງທາງກ່ອນ ມັນເສຍ ມັນເພ. ອັນລົດໃຜເຈົ້າພາຈອດຢູ່ກີ້ນີ້? ລົດຫົວໜ້າຂ້ອຍ. ຄືວ່າເຈົ້າອອກແຕ່ງງານແລ້ວຊັ້ນເນາະ? ໂອ້ ຂ້ອຍ ເຂົ້າ ຂ້ອຍເຂົ້າອີກ. ໂດຍ ໝູ່ຂ້ອຍເຂົ້າແທນ. ເອີ ເອົາ ເຈົ້ານັ້ນອອກແລ້ວ. ໂດຍ. ເອີ ອອກຈັກມື້ແລ້ວ? ຫາກະມື້ນີ້ ຫາກະມື້ນີ້ ຫາກະອອກງານມື້ນີ້ເລີຍ. ໂດຍ ເພາະວ່າ ວ່າຊິອອກຕັ້ງແຕ່ດົນ ປະມານອາທິດທີ່ແລ້ວຫັ້ນແລ້ວ ແຕ່ວ່າທາງຫົວໜ້າຫັ້ນແບບເມືອຫວຽດ ແລ້ວບັດນີ້ຫັ້ນ ພໍດີທາງພໍ່ເຖົ້າເພິ່ນເສຍຫັ້ນ ກໍເລີຍບໍ່ມີຄົນເບິ່ງຮ້ານ ເພິ່ນກໍເລີຍໃຫ້ຂ້ອຍຢູ່ຮ້ານກ່ອນ ບໍ່ຟ້າວອອກ ແລ້ວກໍພໍດີໄດ້ບອກໄດ້ສອນນ້ອງເພິ່ນນຳ ເພາະວ່າເພິ່ນຫາກະເຂົ້າມາເຮັດວຽກໃໝ່ ແລ້ວເພິ່ນຍັງບໍ່ທັນໄດ້ຮູ້ຫຼາຍ. ໂອເຄ ໂອເຄ ໂດຍ ເບິ່ງກັນເດີ ອ້າຍກະຊ່ວງໜຶ່ງຫັ້ນກະທີມງານກະສົ່ງໃຫ້ຟັງຢູ່. ໂດຍ. ວ່ານ້ອງປັອບຊິອອກແຕ່ງງານນັ້ນໂນ່ນນີ້ຫັ້ນນະ. ໂດຍ. ແຕ່ອ້າຍກະຍັງບໍ່ທັນຮູ້ເລື່ອງລາວຄັກປານໃດ. ໂດຍ. ມີແຕ່ທີ່ດິນນີ້ ທີ່ດິນນີ້ຊື້ຮຽບຮ້ອຍແລ້ວເນາະຫຼະເນາະ. ໂດຍ ຊື້ຮຽບຮ້ອຍແລ້ວ ຊື້ຮຽບຮ້ອຍແລ້ວແຫຼະ. ໂດຍ. ແລະເຈົ້າຫັ້ນກະອອກແຕ່ງງານຮຽບຮ້ອຍແລ້ວ. ໂດຍ. ຊິມາເຮັດຫຍັງບັດນີ້ອອກແຕ່ງງານແລ້ວ? ອອກໄປຊ່ອຍແມ່ເສຍຫຍ້າ ເພາະວ່າຫຍ້າເຮົາແບບມັນອອກມາຫຼາຍແລ້ວ ແຕ່ວ່າມັນຕາຍເບິດ ຄືກັບອ້າຍເຫັນຫັ້ນ. ເຮົາຕ້ອງເສຍຫຍ້າກ່ອນ ຄັນເຮົາບໍ່ເສຍແລ້ວແບບໂຕທີ່ມັນອອກແລ້ວຫັ້ນ ມັນກະຊິຕາຍຄືກັນເດ້ ເພາະວ່າຫຍ້າມັນຂຶ້ນຫຼາຍແລ້ວເດ້. ແມ່ເຮົາເຮັດຜູ້ດຽວກະບໍ່ທັນ. ໂອເຄ ໂອເຄ ໂອເຄ. ແລ້ວເຮົາກະໃສ່ເຂົ້າຢູ່ໃນດິນ ເຂົາເອີ້ນວ່າແນວໃດ? ໃສ່ເຂົ້າໃນດິນນີ້ ຫວ່ານເຂົ້າບໍ່? ບ້ານເຈົ້າເອີ້ນແນວໃດຊະ? ປູກເຂົ້າ. ປູກເຂົ້າບໍ່? ກະປູກເຂົ້າບ້ານນັ້ນກະ ເອີ ປູກເຂົ້າ ປູກເຂົ້າ. ໂດຍ. ໃສ່ເຂົ້າໃນດິນ ຊິປູກເຂົ້າ. ຍັງບໍ່ທັນໄດ້ປູກເຂົ້າບໍ່? ຍັງ. ເອີ ໂອເຄ ແຕ່ວ່າ ໂອເຄ ບໍ່ໄດ້ຫຼາຍດອກ ໜ້ອຍດຽວ ແຕ່ວ່າຫຍ້າເຮົາເຮັດຜູ້ດຽວກະ ຕ້ອງໄດ້ຫຼາຍມືແມ່ນບໍ່? ຄັນເຮົາໄປເຮັດນຳກໍແບບມັນກໍຊິໄວນຳແດ່. ບໍ່ແມ່ນປູກເຂົ້າ ສັກເຂົ້າ ແມ່ນບໍ່? ສັກເຂົ້າ ສັກໄຮ່ ຂ້ອຍບໍ່ຮູ້ນະ. ດຽວເດີ ບ້ານອ້າຍເພິ່ນກໍເດີ ບ້ານອ້າຍເພິ່ນມີ ບ້ານສະໄໝເພິ່ນມີແຕ່ນາເນາະ. ໂດຍ. ບາງຄົນກໍເອີ້ນຢອດ ຢອດເຂົ້າຊີ້ນະ ຢອດ. ໂດຍ. ເຈົ້າສັກໄມ້ແລ້ວກໍເອົາເຂົ້າຢອດລົງແມ່ນບໍ່? ແມ່ນ. ພາສາບ້ານເຈົ້າເອີ້ນແນວໃດຊະ? ພາສາບ້ານເຈົ້າ ຂ້ອຍບໍ່ຮູ້ ຄັນພາສາບ້ານຂ້ອຍລະ ຈັດດ້ອຍ. ຈັດ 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 ຈັດດ້ອຍ ຈັດດ້ອຍ. ໂດຍ. ຢອດເຂົ້າ ປູກເຂົ້າຫັ້ນແຫຼະ ເອົ້າ ແລ້ວແຕ່ຊິເອີ້ນ ໄດ້ຄືກັນ. ໂດຍ. ອັນເຈົ້ານາຍເພິ່ນບໍ່ໄດ້ຮ້າຍຕິ? ເຈ້ເພິ່ນບໍ່ໄດ້ຮ້າຍຕິ? ໝູ່ຂ້ອຍແລ້ວ. ບໍ່ ຄວາມໝາຍວ່າເຈົ້າຊິອອກ ເຈົ້າກໍຕ້ອງບອກເພິ່ນແລ້ວຫວາ. ໂດຍ. ເຈົ້າບອກ ຂອບເບິດແລ້ວ. ແຕ່ວ່າເພິ່ນບໍ່ໄດ້ຮ້າຍບໍ່? ໂດຍ. ເພິ່ນວ່າຊິອອກ ເພິ່ນບອກວ່າບໍ່ເປັນຫຍັງ ວຽກເບິດຢູ່ທາງເຮືອນ ກໍເຂົ້າມາເຮັດວຽກນຳອ້າຍໄດ້ຄືເກົ່າເດີ. ຂ້ອຍກໍບອກວ່າ ໂດຍ ແລ້ວຖ້າໝູ່ຂ້ອຍເຂົ້າໄປເຮັດແລ້ວ ຂ້ອຍກໍຫາໝ່ອງໃໝ່ອີກ ເພາະວ່າມີຫຼາຍຮ້ານຢູ່ຕ້ອງການແບບຄົນມາຂາຍເຄື່ອງຊອຍຈັ່ງຊີ້. ເພິ່ນກໍ ໂອເຄ ໂອເຄ ຖາມຂ້ອຍຢູ່ວ່າ ຄັນບໍ່ໄດ້ເຮັດວຽກຢູ່ນີ້ຫັ້ນ ເຮັດວຽກນຳແມ່ໄດ້ເດີ. ຂ້ອຍກໍບອກວ່າ ໂດຍ ແຕ່ວ່າຍັງບໍ່ມີເວລາເທື່ອ ເພາະວ່າຕອນຫັ້ນຂ້ອຍກໍຢູ່ນຳຫົວໜ້າຂ້ອຍນີ້ ຂ້ອຍກໍເລີຍບໍ່ໄດ້ໄປເຮັດ. ໂອເຄ ເຈົ້າກໍບອກເຫດຜົນເພິ່ນວ່າເຮົາອອກຍ້ອນຫຍັງ ຍ້ອນຫຍັງ ຍ້ອນຫຍັງ. ໂດຍ. ເພິ່ນກໍເຂົ້າໃຈເນາະ. ໂດຍ. ແລ້ວກໍໃຫ້ໝູ່ນີ້ໄປເຮັດແທນ. ໂດຍ. ໄປມື້ນີ້ເລີຍບໍ່ລະ? ໂດນເຕີບແລ້ວ. ໄປໄດ້ອາທິດໜຶ່ງແລ້ວເນາະ. ອໍ ໄປພ້ອມກັນກັບເຈົ້າ ເຈົ້າກໍບອກງານລາວ. ໂດຍ. ຕ່າງສອນງານ ໂອເຄ ໂດຍ ໂອເຄ ວ່າອັນນີ້ລາຄາເທົ່ານີ້ ເທົ່ານີ້ ເທົ່ານີ້ ຂາຍແບບນີ້ ແບບນີ້ ແບບນີ້. ໂດຍ. ໂອເຄ ໂອເຄ ພີ່ນ້ອງ ເບິ່ງກ່ອນເດີ ຕຶບ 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 ຊື່ຫຍັງເຈົ້າ? ເມີຍ. ຊື່ນ້ອງເມີຍ. ໂດຍ. ອາຍຸສ່ຳກັນບໍ່? ເປັນລຸ້ນນ້ອງ. ເປັນນ້ອງບໍ່? ແຕ່ລາວຜູ້ໃຫຍ່ກວ່າເຈົ້າເດ້. ຂ້ອຍເປັນຄົນໂຕເຕ້ຍເດ້ ຢ່າບູລລີເດີ. ບູລລີຫຍັງ? ໂອ້ ຈັກຮອດບູລົງບູລລີບາດນີ້. ບໍ່ແມ່ນເຕ້ຍ ອ້າຍກໍບໍ່ໄດ້ເວົ້າວ່າເຈົ້າເຕ້ຍ. ເປັນຄົນບອກວ່າຂ້ອຍເຕ້ຍ. ໃຜເວົ້າວ່າເຈົ້າເຕ້ຍ? ຄົນຢູ່ໃນໂຮງງານບອກວ່າເຈົ້າຄືເຕ້ຍແທ້. ບໍ່ເຕ້ຍເວີຍ ບໍ່ເຕ້ຍ. ແມ່ນບໍ່? ຈັກປີເຈົ້າເນາະ? 18 ປີ. ຫາກໍ 18 ປີໜຶ່ງບໍ່? ໂດຍ. ສ່ຳກັບນ້ອງລ້ຽງເດ້ເນາະ. ໂດຍ. ສ່ຳກັບນາງລ້ຽງນີ້ເນາະ. ໂດຍ. ບໍ່ຈັກກັນ. ຈັກ. ຈັກ. ໃຜຊິບໍ່ຈັກ ມັນບ້ານດຽວກັນເນາະ. ໂອ້ຍ ຄັນອ້າຍບໍ່ຈັກເດ້ ບ້ານອ້າຍ. ແມ່ນບໍ່? ມັນບ້ານໃຫຍ່ເດ້. ໂດຍ. ຮູ້ຈັກເລັກນ້ອຍ. ຄືກັນ ໂອເຄ ຄືກັບບ້ານຊ່າງເດ້. ອັນນີ້ເຂົາເອີ້ນບ້ານສະກີຄືກັນແມ່ນບໍ່? ແຕ່ວ່າທຸກຄົນມັກເອີ້ນວ່າບ້ານຊ່າງ ແລ້ວຂ້ອຍບໍ່ຮູ້ເດ້ ວ່າຄົນນັ້ນຊື່ຫຍັງ ຊື່ຫຍັງນຳແດ່. ອ້າຍຄືວ່າເຄີຍເຫັນເຈົ້າຢູ່ ເຄີຍເຫັນຢູ່ໃສເດ? ຢູ່ ຢູ່ໃສ ຢູ່ໃສ? ເຊໂປນບໍ? ອ້າຍໄປຖ່າຍຮູບຖ່າຍຄລິບນຳ ອີຫຍັງຊື່ລາວນະ ຂ້ອຍກໍລືມ. ຮະ? ໝອຍໄວ້ ແປັບໜຶ່ງ ແປັບໜຶ່ງ ວ່າ ໝູ່ມາເອົາ. ເອົາໃຫ້ເຂົາເຈົ້າກ່ອນກໍໄດ້ ເຂົາເຈົ້າມາເອົາຫຍັງ? ມາຫຼິ້ນນຳກັນນີ້ລະ. ຂຶ້ນມາໂລດ ຂຶ້ນມາຈັກຄົນ? ສອງຄົນ. ມຸດຮອດ ມຸດ ມຸດກ້ອງ ມຸດໜ້າກັນນະ ມຸດກ້ອງນະ. ຂຶ້ນມາເລີຍ. ບໍ່ກ້າ. ເຂົາບໍ່ກ້າ. ຊິອາຍນັ້ນເລີຍ. ມາຫຼິ້ນນຳກັນບໍ? 8 ໂມງ. ກະບອກຢູ່ ແຕ່ວ່າເພິ່ນມາເອົາໝູ່ນີ້. ໄດ້ເກາະ. ເພິ່ນບອກວ່າຊິໄປມາເອົາໝູ່ມາຫຼິ້ນນຳ ລາວຢູ່ເຮືອນຕິດກັນເດ້. ໂອເຄ ມາເລີຍ ໃຫ້ເຂົາເຈົ້າມານັ່ງນຳກັນເລີຍ ເປັນຫຍັງ? ເພິ່ນບໍ່ກ້າ. ອາຍບໍ່? ອາຍ ໂດຍ. ກຳລັງຊິຂຶ້ນມາ ເຫັນອ້າຍລະເບກຈຶກໂລດ. ໂດຍ. ຕະກີ້ເນາະ ຂ້ອຍອາຍກ້ອງຄືກັນເດ້. ກໍບອກເຂົາເຈົ້າແຫຼະ ຊິອາຍເຮັດຫຍັງ? ກໍບອກຢູ່ ແຕ່ວ່າ ອາຍກິນບໍ່ໄດ້ເດ້ ຄວາມອາຍກິນບໍ່ໄດ້ ແມ່ນບໍ່? ໂດຍ. ໂອເຄ ຖ້ານ້ອງປັອບອາຍ ນ້ອງປັອບບໍ່ໄດ້ເຮົາຖີ່ຊ່ຳໃດ ແມ່ນລະວະ? ຢູ່ເຮືອນເຈົ້າຈັກຄົນເນາະ? ຢູ່ຈັກຄົນ? ສີ່ຄົນ ທັງພໍ່ແມ່ເຮົາເລີຍ. ໂອເຄ ໂອເຄ. ມີນ້ອງໜຶ່ງຄົນ ຂ້ອຍເປັນເອື້ອຍກົກ. ເປັນລູກກົກຄືກັນ. ກະໄຄກວ່ານ້ອງປັອບຢູ່ຕິ ເຮືອນຊານກະ ພໍຢູ່ພໍກິນ. ສ່ຳນີ້ຄືກັນ. ສ່ຳນີ້ຄືກັນອີກ. ໂດຍ. ເອົ້າ ຢູ່ຝັ່ງໃດ ທາງໃດເຮືອນເຈົ້າບັດນີ້? ຝັ່ງອັນນັ້ນ ທາງນີ້ເຮືອນນ້ອງເຊທີ ທາງນີ້ເຮືອນຂ້ອຍ ຝາກນີ້. ໂອເຄ ນ້ອງເສດຖີຢູ່ຝັ່ງ ເຈົ້າຢູ່ເຮືອນຝັ່ງພຸ້ນ. ແມ່ນ ຝັ່ງທາງເຂົ້າໂຮງຮຽນຫັ້ນເດ້. ເບິ່ງກ່ອນເດີ. ເສດຖີນະ ເຄີຍໄປຄຸຍນຳລາວຢູ່. ໂດຍ. ເຄີຍໄປສຳພາດລາວຢູ່. ໂດຍ. ໂອເຄ ໂອເຄ ມີຄົນໄປຢ້ຽມລະບໍ່? ຍັງບໍ່ມີໃຜ ຍັງບໍ່ມີໃຜໄປຢ້ຽມບໍ່? ແມ່ນ. ທີມງານບໍ່ທັນມີໃຜໄປບໍ່? ບໍ່ຮູ້ຄືກັນ. ຂ້ອຍໄປຢູ່ເຮືອນໄກ ຍັງບໍ່ເຫັນ ຈັກແຫຼະ ບາງເທື່ອຂ້ອຍໄປເຮັດວຽກ. ສ່ຳເຮືອນນ້ອງປ້ອມນີ້ຄືກັນ ແລະເຮັດໄຮ່ຄືກັນ ເຈົ້າກໍໄດ້ເຮັດໄຮ່ເຮັດສວນ. ແຕ່ວ່າພໍ່ແມ່ຫັ້ນຍັງ ພໍ່ແມ່ຍັງຢູ່ນຳກັນເບິດ. ແມ່ນ ຂ້ອຍແບບວ່າພໍ່ຂ້ອຍນະ ບໍ່ແມ່ນພໍ່ແທ້ໆ ຄືພໍ່ລ້ຽງ ພໍ່ຂ້ອຍແທ້ໆ ຂ້ອຍຍັງບໍ່ເຫັນໜ້າຊ້ຳ. ພໍ່ເສຍບໍ່? ບໍ່ ແບບເຂົາປະກັນ ເຂົາແຍກແມ່ກັນຢູ່. ໂອ້ ໂອເຄ ໂອເຄ. ສ່ວນຫຼາຍຂ້ອຍຢູ່ນຳພໍ່ເຖົ້າແມ່ເຖົ້າ ສ່ວນຫຼາຍຂ້ອຍບໍ່ໄດ້ຢູ່ນຳແມ່. ພໍ່ແມ່ປະກັນແຕ່ຍັງນ້ອຍພຸ້ນ. ແມ່ນ ແລ້ວຂ້ອຍຢູ່ນຳພໍ່ເຖົ້າແມ່ເຖົ້າ ພໍ່ເຖົ້າແມ່ເຖົ້າລ້ຽງ. ແລ້ວຢູ່ ແລ້ວແມ່ເຈົ້າມາຜົວໃໝ່ບັດນີ້. ແມ່ນ ແລ້ວມີລູກໜຶ່ງ. ແລະລູກທີ່ນ້ອງເຈົ້າຫັ້ນກໍເປັນລູກກັບພໍ່ໃໝ່. ແມ່ນ. ໂອເຄ ໂອເຄ ອັນພໍ່ແທ້ໆເຈົ້າຫັ້ນມີລູກທໍ່ເຈົ້າຜູ້ດຽວນີ້. ແມ່ນ. ໂອເຄ ໂອເຄ ແລ້ວມາຕໍ່ກີ້ນີ້ ເຈົ້າວ່າອ້າຍເຄີຍເຫັນເຈົ້າຢູ່ໃສເກາະ? ນ້ອງກໍລືມຄືກັນວ່າຊື່ລາວນະ ຊື່ອັນໃດ ເພາະວ່ານ້ອງ ຢູ່ບ້ານຫຍັງ ເພິ່ນຊິຮູ້. ບ້ານອາໄລບໍ່? ບໍ່ແມ່ນບ້ານອາໄລໃຫຍ່ບໍ່? ບໍ່ແມ່ນ ເຂົາຊິເຂົ້າທາງເຊໂປນນີ້ເດ້ ບ້ານຫຍັງເກາະ ຂ້ອຍລືມ ບ້ານແກ້ງຄອງບໍ່? ແກ້ງຈອງ. ບໍ່ແມ່ນບ້ານແກ້ງຄອງ ພາສາລາວເຖິງເອີ້ນວ່າບ້ານແກ້ງຄອງ. ຄັນແກ້ງຈອງນະຊິແມ່ນບ້ານນ້ອງເອັດບໍ່? ບ້ານບ່າວເອັດແມ່ນບໍ່? ບໍ່ຮູ້ແຫຼະ ບໍ່ເຄີຍໄດ້ຍິນ ບໍ່ເຄີຍໄດ້ເຫັນບ່າວເອັດຊ້ຳ. ອ້າຍ ດຽວເດີ ອ້າຍກໍງົງ ແຕ່ອ້າຍກໍຄຸ້ນໜ້າເຈົ້າ ແລ້ວເຈົ້າກໍວ່າ ເຈົ້າກໍເຄີຍເຫັນອ້າຍບໍ່? ເຄີຍ. ນະ ຢູ່ໃສບາດນີ້? ເຈົ້າໄປເຮັດຫຍັງຢູ່ຫັ້ນເອົາ? ຂ້ອຍໄປເຮືອນແມ່ເຖົ້າ. ຢູ່ບ້ານຫຍັງເດ ບາດນີ້ເດ? ໂອ້ຍ ມັນກໍຫຼາຍບ້ານ ຊຸມອ້າຍໄປກໍແທບຈະວ່າໄປເກືອບຄູ່ບ້ານແລ້ວ ແຖວເຊໂປນນີ້ກໍໄດ້. ໂດຍ. ໂອເຄ ໂອເຄ ເຈົ້າໄປເຮືອນແມ່ເຖົ້າເບິ່ງກ່ອນເດີ. ອ້າຍເລີ່ມນຶກອອກແລ້ວບາດນີ້ ຢູ່ໃກ້ເຊໂປນພຸ້ນບໍ່? ແມ່ນ. ໂດຍ. ຊ່າງມັນເຖາະ ຢ່າມັນ ລືມແຫຼະ ແຕ່ກໍຄຸ້ນໜ້ານ້ອງເພິ່ນເດ້ພີ່ນ້ອງເອີຍ ຄຸ້ນ ຄັນໄປຄົ້ນເບິ່ງຄລິບກໍອາດຈະເຫັນບໍ່ຈັກ. ໂອເຄ ແລະກໍເຂົ້ານ້ຳຊ້ຳປາຊຸມເຈົ້າກໍຍັງພໍໄດ້ຢູ່ໄດ້ກິນຢູ່ຕິ ຫຼືວ່າຍັງຊື້ກິນຄືກັນ? ຊື້ກິນຄືກັນ. ພີ່ນ້ອງເອີຍ ດຽວມີໂອກາດຊິໄປຢ້ຽມເບິ່ງ ແຕ່ວ່າມື້ອື່ນກະເຈົ້າໄປເຮັດງານຕິ? ໄປເຮັດງານ ຄືປັອບນີ້ແຫຼະບັດນີ້ເນາະ. ໂດຍ. ແຕ່ເຈົ້າວ່າງບັດນີ້ ເຈົ້າບໍ່ໄດ້ໄປໃສບັດນີ້. ໂດຍ. ໂອເຄ ໂອເຄ ເປັນລະຕິ ເຮັດຢູ່ຫັ້ນກໍໄດ້. ກະໄຄໜ້ອຍໜຶ່ງ ບາງເທື່ອບໍ່ຮູ້ກະໂທຫາຫົວໜ້າ. ໂອເຄ ແຕ່ວ່າຜູ້ປັອບນີ້ ເຈົ້າຈັກໄປແລ້ວເນາະ? ໂດຍ ເປັນໄປແລ້ວ. ບາງອັນກໍເປັນ ບາງອັນກໍບໍ່ໄດ້ເປັນຄືກັນ ແຕ່ກໍພໍຮູ້ພໍສົມຄວນຢູ່. ໂອເຄ ໂອເຄ ຄົບຮູ້ຈັກກັນມາຈັກປີລະ? ກະດົນເຕີບເນາະ ຕັ້ງແຕ່ນ້ອຍ ແລ້ວກໍເຄີຍຫຼິ້ນນຳກັນຢູ່ ແຕ່ວ່າໃຫຍ່ດຽວນີ້ຫັ້ນ ກໍໄປຫາສູ່ກັນດຸແດ່. ເປັນໝູ່ລຸ້ນນ້ອງເນາະ. ໂດຍ ເປັນໝູ່ຜູ້ນ້ອງ ແຕ່ວ່າມັນກໍຄືພໍໆກັນນະ. ໂດຍ ພໍໆກັນ. ເຜີໆລາວຊິໃຫຍ່ບໍ່ຊ້ຳ. ໂດຍ. ເຂົາເຈົ້າວ່າເຈົ້າເຕ້ຍຕິ? ໂດຍ. ບໍ່ເຕ້ຍດອກ ສູງເທົ່າໃດ? 50. 150 ຫຼື 50? 150. ໂອ້ຍ ກະຈະກຸມພາໃຫ້ອ້າຍຫົວຕະຫຼອດແນວນັ້ນແຫຼະ ມັນກະໄດ້ຫົວແຫຼະ. ແບບນີ້ແຫຼະ ແບບເຮົາຈຶ່ງຈື່ ອ້າຍມາແລ້ວຈື່ໂລດ ສຽງຫົວອ້າຍນະ. ຄັນເຈົ້າອ້ວນຄືອ້າຍ ເຈົ້າແຮ່ງຊິເຕ້ຍ ອີ່ຫຼີ. ແມ່ນບໍ່? ເຈົ້າຈ່ອຍຊື່ໆ ອີ່ຫຼີ. ບໍ່ອ້ວນຊາ. 150 ຕິ? ໂດຍ. ພໍດີ. ບໍ່ 150 ແຕ່ກີ້ນະລາວອ້ວນ ເພາະລາວເຂົ້າເຮັດວຽກຢູ່ຮ້ານນະ ລາວຈ່ອຍເລີຍ ລາວເຮັດວຽກຫຼາຍ. ອ້ວນສ່ຳຂ້ອຍບໍ່? ບໍ່ ປະມານ 50 ໂລບໍ 52 50 52 ບໍ? ໂອເຄ ໂອເຄ. ອັນນີ້ລາວໄປເຮັດວຽກຢູ່ບ່ອນນັ້ນ ແລ້ວມັນແບບມັນເມື່ອຍ ກິນເຂົ້າກະບໍ່ຕົງເວລາ. ຈ່ອຍບັດນີ້. ຈ່ອຍ. ໂອເຄ ໂອເຄ. ກິນແລ້ວບໍ່ເຂົ້າ? ກິນແມ. ຈັກໜ້ອຍກ່ອນກໍໄດ້. ໂອ້ ຄືຢາກເປັນອາຍໆແອວໄປເລີຍບັດນີ້ ມັນແບບວ່າມັນບໍ່ທັນຕັ້ງໂຕມາເລີຍ. ເຈົ້າກໍບໍ່ຮູ້ອີ່ຫຼີວ່າຍ່າງມາກິນນີ້ນະ? ບໍ່ຮູ້ອີ່ຫຼີ ແບບກະນັ່ງ ພາກັນຖາມຢູ່ວ່າໃຜວະ ໃຜວະ. ນຶກວ່າເຂົາເຈົ້າໄປກ້ານຂຽດຕິ? ໂດຍ. ພາກັນຖາມກັນຢູ່ເນາະ ວ່າແມ່ນໃຜວະ ແລ້ວຂ້ອຍກໍຖາມໝູ່ ໝູ່ຂ້ອຍກໍຖາມຂ້ອຍ. ແລ້ວກໍຕົກໃຈໄດ້ຍິນສຽງອ້າຍຫົວ ໂອ້ ຈື່ໂລດ. ໂອເຄ ແລະເຈົ້າຈື່ຢູ່ບໍ່ ທີມງານໃຜມາແຈ້ງຫຍັງເຈົ້ານີ້? ງົບເຫຼືອຢູ່ບໍ່? ເຫຼືອຈາກຊື້ດິນນີ້ເຫຼືອຢູ່ບໍ່? ເຫຼືອປະມານ 11 ລ້ານບໍ? 11 ລ້ານ. ໂດຍ ເຫຼືອຢູ່ນຳໃຜ? ເຫຼືອຢູ່ນຳໃຜ? ນຳບ່າວບຸນບ້ານປ່າ. ແມ່ນບໍ່? ບຸນບ້ານປ່າບໍ່? ບ່າວບຸນສາລະວັນ. ລືມ. ໂອ້ຍ ບໍ່ໄຫວແລ້ວ ບໍ່ໄຫວແລ້ວມື້ນີ້. ບໍ່ໄດ້ເມົາບໍ່ໄດ້ຫຍັງບໍ່ເຮີ້ຍ? ບໍ່. ບໍ່ໄດ້ກິນເຫຼົ້າກິນເບຍມາບໍ່? ເວົ້າຈົນດີ. ລືມ. ເວົ້າຜິດເວົ້າຖືກແຫຼະ ແຕ່ຢູ່ຕາລ່າງພຸ້ນ. ຖາມສ່ວນສູງກໍວ່າ 50 ວ່າຊັ້ນ 50 ເຊັນ ມັນບໍ່ໄດ້ເດ້ ໜ້ອຍດຽວ ດີໃຈຫຼາຍວ່າເຫັນອ້າຍນະ. ມັນຕື່ນເຕັ້ນນຳ ດີໃຈ. ຕາຍແລ້ວ. ບໍ່ຄິດເລີຍວ່າອ້າຍຊິມາມື້ນີ້ນະ. ໂອເຄ ນຳບ່າວບຸນມີ 11 ລ້ານເນາະ. ໂດຍ. ມີ 11 ລ້ານ. ນຳອ້າຍກໍຍັງຄືເກົ່າເດີນ້ອງເດີ. ໂດຍ. ຍັງຄືເກົ່າ ກໍເງິນໂຕອ້າຍມາແຈ້ງເຈົ້າຕອນນັ້ນແຫຼະ. ໂດຍ. ຈື່ຢູ່ບໍ່? ແລ້ວຈ້ອຍບາດນີ້. ບໍ່ຈື່. ເຫຼືອຢູ່ປະມານ 6 ລ້ານປາຍນຳອ້າຍນະ. ໂດຍ. ດຽວຊິຄຸຍກັບບ່າວເພິ່ນວ່າເພິ່ນຊິຊື້ຫຍັງ. ໂດຍ. ເຈົ້າຊິໃຫ້ອ້າຍຊື້ຫຍັງໃຫ້ເຈົ້າຊະ? ຂ້ອຍບໍ່ຮູ້ ຈັກຊິຊື້ຫຍັງ. ອ້າຍເພິ່ນເວົ້າແລ້ວບໍ່ວ່າຊິເຮັດເຮືອນແບບໃດໃຫ້ເຈົ້າ? ເພິ່ນບອກວ່າຊິຊື້ເສົາມາໃຫ້ບໍ? ເສົາດິນຫຼືເສົາໄມ້? ກໍບໍ່ຮູ້ຄືກັນ ອາດຊິໄດ້ຍິນຄ້າຍໆ ອາດຊິເປັນເສົາໄມ້ບໍ? ເພາະວ່າເຂົາເຈົ້າບອກວ່າຖ້າຊິເຮັດເປັນເຮັດເຮືອນໄມ້ເດ້. ໂອເຄ ກໍເຮືອນໄມ້ນີ້ແຫຼະ ມັນຈັ່ງ ໂດຍ ບໍ່ເປືອງງົບປານໃດ. ໂດຍ. ແຕ່ວ່າຊິເອົາຈັກຕົ້ນບາດນີ້ເນາະ ປະເດັນວ່າໄມ້ກໍໄດ້. ເຂົາບອກວ່າເກົ້າບໍ ເກົ້າເສົາບໍ? ເຮີ້ຍ ມັນຢາກຕົກແລ້ວເດ້ ເຫັນບໍ່? ນັ່ງຂັດຕະໝາດຄືອ້າຍນີ້ກໍໄດ້ ນັ່ງໂລດ ສະບາຍໆ ບໍ່ຕ້ອງ ເຄີຍແລ້ວ ບໍ່ຕ້ອງຄິດຫຍັງຫຼາຍ ຢ້ານວ່າປວດຂາຫັ້ນດອກ. ເຄີຍແລ້ວນັ່ງແບບນີ້. ເກົ້າຕົ້ນກະໄດ້ ກະໄດ້ຢູ່ ແຕ່ຖາມວ່ານ້ອຍໂພດບໍ່? ຄອບຄົວເຈົ້າຈັກຄົນ? ເຈັດຄົນ. ເຈັດຄົນພຸ້ນ. ໂດຍ. ແຕ່ບັດນີ້ເຮົາກໍເບິ່ງກ່ອນວ່າຊິມີຜູ້ຊ່ອຍເຈົ້າຮອດໃສນະ. ໂດຍ. ຄັນວ່າຊິເຮັດ 12 ຕົ້ນກໍໃຫຍ່ເຕີບ. ໂດຍ. ງົບກໍເບິດຫຼາຍເຕີບ. ໂດຍ. ພີ່ນ້ອງເອີຍ ຄັນເກົ້າຕົ້ນກໍຊິບໍ່ໃຫຍ່ປານໃດ. ໂດຍ. ເຈົ້າເຫັນບໍ່ເຮືອນນ້ອງນ້ຳນະ? ເຫັນແລ້ວ ເຫັນແລ້ວເນາະ ເຮືອນນ້ອງນ້ຳເນາະ. ຍັງ. ບໍ່ວ່າ ກໍຢູ່ວ່າຢູ່ບ້ານສະກີນີ້ແຫຼະ. ບໍ່ເຄີຍໄປ. ສະກີນ້ອຍບໍ່ຕອນນັ້ນ ເພິ່ນເອີ້ນຕອນນັ້ນ? ໂດຍ. ເພິ່ນຈັກເສົາອະ? ຮູ້ສຶກວ່າ 12 ແລ້ວ ເບິ່ງກ່ອນເດີ ອ້າຍເບິ່ງຮູບກ່ອນ. ໂດຍ. ຄືວ່າມີຮູບຢູ່ ບ່າວຈັນ ບໍ່ຈັນບໍ່ໂພດ Channel ໂອເຄ. 12 ຕົ້ນ ຕອນນັ້ນກໍໄດ້. ໂດຍ. ມັນເບິດເປັນຮ້ອຍພຸ້ນບໍ່? ໂດຍ. 100 ລ້ານ ຄັນຊິເອົາຢູ່ໄດ໋ ເບິ່ງກ່ອນ. ໂດຍ. ແລ້ວວ່າ ແຕ່ຕອນນີ້ອ້າຍກໍ ລວມກັບບ່າວບຸນມີ 11 ລ້ານ ກັບອ້າຍກໍມີ 6 ລ້ານ ກໍ 16 17 ລ້ານແລ້ວເດ້. ໂດຍ. ແຕ່ກໍຊື້ໄມ້ກໍຊິໄດ້ສ່ຳໃດຫັ້ນກະ ນຳບ່າວຕູນລ້ານໜຶ່ງ. ນຳບ່າວຕູນລ້ານໜຶ່ງບໍ່? ໂດຍ. ເອີ ໂອເຄ ໂອເຄ ສັນຍານບໍ່ມີເຮີ້ຍ. ເຮັດມາ ໂທລະສັບຂ້ອຍແຮງກະເຕັກ. ບໍ່ໄດ້ບໍ່? ມັນເປັນແນວໃດ? ເບິ່ງດູຫາ ອ້າຍວ່າອ້າຍສົ່ງຫາເຈົ້າຢູ່ໃດ໋. ເຫັນຢູ່ບໍ່? ແບບມັນເດ້ງອອກ ແບບມັນດົນແຮງ. ມັນຊິມໍລະນະແລ້ວບໍ່? ມັນຊິເສຍຊີວິດແລ້ວບໍ່? ມັນບໍ່ເຫັນເລີຍ. ເອີ ເບິ່ງກ່ອນ. ຈໍຍັງດີຢູ່ບໍ່ຫັ້ນເນາະ? ຈໍມັນ ກະບາງມື້ກໍສຳຜັດໄດ້ ບາງມື້ກໍສຳຜັດບໍ່ໄດ້. ໝູ່ຂ້ອຍຈົນຫົວ ເຫັນ ບໍ່ເຫັນເລີຍ. ບໍ່ ຈະມີຈັກເຟສ? ເຟສດຽວນີ້. ເອົ້າ ຄືວ່າສົ່ງໄປຄັກຢູ່. ຄືວ່າແລ້ວມັນດົນແລ້ວ ໜ້າຈໍແຕກເບິດແລ້ວແມ່ນບໍ່? ໂດຍ. ແຕກບໍ່ແຕກກໍອອກເບິດແລ້ວ. ເອີ ອັນນີ້ກໍຄືກັນ. ຢາກໄດ້ໃໝ່ຢູ່ບໍ່ລະ? ຊ່າງຖາມແທ້ຕິ. ຍັງບໍ່ເຄີຍຄິດ. ຍັງບໍ່ເຄີຍຄິດ. ໂດຍ. ມາວ່າຫຼິ້ນຍາກ ດຽວວ່າຫຼິ້ນຍາກ. ກະຫຼິ້ນຍາກ ແຕ່ກໍບໍ່ເຄີຍຄິດ ເພາະວ່າເຮົາບໍ່ມີເງິນ ບໍ່ມີຫຍັງດອກ. ເອົ້າ ຄັນວ່າຢ້ານວ່າເຈົ້າຈຳເປັນ ຢ້ານວ່າບໍ່ມີໃຊ້ກະ ອາດຊິຫັກເງິນອັນນີ້ໄປຊື້ໃຫ້ກໍໄດ້. ບໍ່ເອົາບໍ່? ບໍ່ເອົາ. ອໍ ກໍມັນເງິນຊ່ອຍເຈົ້າຄືກັນເດ້. ໂດຍ. ຢ້ານວ່າຢາກໄດ້. ບໍ່ເປັນຫຍັງ ຊື້ແນວຈຳເປັນຫຼາຍກວ່າ ເພາະວ່າໂທລະສັບເຮົາກະ ເຖິງມັນຊິຄ້າງກະຫຼິ້ນໄດ້ຢູ່. ຄັກແນ່ໄດ໋. ໂດຍ. ຊື້ແນວມັນຈຳເປັນຫຼາຍກວ່າ. ຂອງເຈົ້າໂອເຄຢູ່ບໍ່ເນາະ? ໄອໂຟນບໍ່? ຂ້ອຍກໍຄືກັນ. ເອີ ອ້າຍຂໍເບິ່ງທາງຫຼັງມານີ້. ໂອ້ ມັນຈະຄ້າຍໆໄອໂຟນເນາະ. ເບິ່ງເພີນໆ ຄືໄດ໋ພີ່ນ້ອງ ກ້ອງເພິ່ນຫັ້ນນະ. ເອີ ພໍໃຊ້ໄດ້ຢູ່ຕິ ຂອງເຈົ້າກໍໄດ້. ກະຄ້າງຄາ ບາງເທື່ອກະຄາ ບາງເທື່ອກະບໍ່ໄດ້ຄາ. ໂອເຄ ພີ່ນ້ອງ ຂະໜາດຄຸຍຍັງບໍ່ທັນຮອດໃສ ເວລາກໍຍືດຍາວພໍສົມຄວນ. ໂດຍ. ເຈົ້າຮຽນບໍ່ເນາະ? ຮຽນ. ຮຽນຮອດໃສ? ຮຽນຮອດ ມ.5. ຮຽນຮອດ ປ.5. ເຈົ້າຮຽນຮອດໃສນັ້ນລະ? ລືມແຫຼະ ລືມອີ່ຫຼີ ລືມອີ່ຫຼີ. ເປັນອາຈານແລ້ວ. ເປັນອາຈານ. ເອີ ເຈົ້າ ເອີ 2 ເດືອນເນາະ 2 ເດືອນ ເຈົ້າວ່າເຈົ້າຮຽນ. ໂອເຄ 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 ເອີ ລືມອີ່ຫຼີ ລືມອີ່ຫຼີ ລືມອີ່ຫຼີ. ເອີ ແຕ່ເຈົ້າຫັ້ນຮຽນຮອດ ປ.5 ຈົບ ປ.5 ເນາະ. ໂດຍ. ໂອເຄ ກໍຖືວ່າທຳມະດາ ເປັນເບິດຢູ່ຕິເນາະ. ກໍເປັນຢູ່ ພໍອ່ານອອກໄດ້. ເປັນແດ່ບໍ່ເປັນແດ່. ໂດຍ. ໂອເຄ ໂອເຄ ກໍຊິໄຄກວ່າຜູ້ປັອບຢູ່ດອກ. ໂດຍ. ເບິ່ງຊົງ ບໍ່ເປັນຫຍັງ. ໂອເຄ ສັນຍານຄ່ອຍ ວ່າຊິເອົາຮູບໃຫ້ເບິ່ງກໍໄດ້ ສັນຍານອືດແຮງພີ່ນ້ອງ. ແຕ່ເກົ່າຄືໄດ້ຢູ່ ຢູ່ນີ້. ເອີ ງົງ. ຂ້ອຍນີ້ແຮງກະເຕັກເລີຍ. ສົມພໍຂ້ອຍຈຶ່ງບໍ່ຮູ້ວ່າອ້າຍຊິມາ ແບບ ຄັນອ້າຍຊິມາແບບປົກກະຕິ ອ້າຍກະແຊັດມາຢູ່ ແຕ່ວ່າດຽວນີ້ຫັ້ນແບບມິດຈີຫຼີເລີຍ. ເອີ ອ້າຍສົ່ງມາບອກຕອນຮອດດ່ານນີ້ບໍ່ວ່າ ຢູ່ເຮືອນບໍ່ ອ້າຍຊິແວະຂຶ້ນໄປຫາເດີຫັ້ນນະ ປະມານວ່າ. ແຕ່ຂ້ອຍບໍ່ເຫັນເລີຍ ແບບມັນມິດເລີຍ. ກະມີ FC ຫຼາຍໆຄົນຢູ່ ເພິ່ນແຊັດມາຫາ ແຕ່ຂ້ອຍບໍ່ໄດ້ຕອບ. ບາງຄົນລະກະເຫັນນະ ບັດເຮົາຢາກຕອບລະມັນເດ້ງອອກຈາກວີແຊັດນະ. ແຊັດບໍ່ເຂົ້າ. ໂດຍ. ແຊັດມີບັນຫາ. ໂດຍ. ມັນເປັນຍ້ອນໂທລະສັບເຮົາແບບ ຈັກເວລາຄົນໂທມາແລ້ວແບບ ມັນດັບໜ້າຈໍເລີຍ ແບບລະບໍ່ໄດ້ຍິນສຽງ ແຕ່ວ່າເຂົາຊິໄດ້ຍິນສຽງເຮົາ ແຕ່ເຮົາຊິບໍ່ໄດ້ຍິນສຽງເຂົາເຈົ້າ. ໂອເຄ ໂອເຄ. ແລະອ້າຍເຫັນມື້ ເຫັນນຳຄລິບໃຜວະ ມື້ຊື້ທີ່ຫັ້ນ ເຈົ້າກໍມາບໍ່? ບໍ່. ໃຜ ນ້ອງນຳ. ໃຜຊະ? ເປັນນ້ອງນຳກັບນ້ອງອ້ອຍ. ໝູ່ເຈົ້າອີກ? ໂດຍ ເປັນໝູ່ແບບ ຜູ້ຢູ່ຕາລາງນີ້ບໍ່? ຮະ? ຜູ້ຢູ່ຕາລາງນີ້ບໍ່? ບໍ່ແມ່ນ. ດຽວຄົນລະຄົນອີກ. ຄົນລະຄົນ. ເອົາລະ ອັນນີ້ເປັນຄົນບ້ານດຽວກັນ ແຕ່ໝູ່ຫັ້ນເປັນຄົນແບບເຄີຍເຮັດວຽກນຳກັນເດ້ ແລ້ວກະແບບບໍ່ໄດ້ມາຫາກັນດົນເຕີບແລ້ວ ປະມານ 2-3 ປີ ກໍເລີຍແຊັດກັນ ນັດກັນວ່າຊິມາຫຼິ້ນນຳກັນ ແລ້ວບັດນີ້ພໍດີຈຸທີມງານມາ ເຂົາບອກວ່າຊິຊື້ດິນໃຫ້ຂ້ອຍ ຂ້ອຍກໍເລີຍພາໝູ່ຂ້ອຍໄປຫຼິ້ນຢູ່ເຮືອນເລີຍ. ໂອເຄ ພໍດີບັງເອີນເຈີກັນເລີຍ. ໂດຍ. ມື້ນັ້ນເລີຍເນາະ. ໂອເຄ ໂດຍ ໂອເຄ ແລ້ວເຈົ້າເຄີຍເຂົ້າກ້ອງນຳໃຜແດ່ແລ້ວລະ? ເຂົ້າກ້ອງນຳໃຜຈັກເທື່ອແລ້ວ? ຫາກັນໜຶ່ງເທື່ອ ໜຶ່ງເທື່ອຢູ່ເຊໂປນ ແຕ່ຂ້ອຍລືມມາຈັກ. ອໍ ແຕ່ຢູ່ນີ້ຫາກໍເຂົ້າກ້ອງນຳອ້າຍດຽວນີ້ບໍ? ແມ່ນ. ເວົ້າໄປ. ຫາກໍມານີ້. ໂອເຄ ເອົ້າ ຕະກີ້ຢູ່ເຊໂປນພຸ້ນ. ແມ່ນ ແຕ່ມັນດົນແລ້ວ ໄດ້ແລ້ວອັນນີ້. ເອົາ ແຕ່ເຮືອນນ້ອງປັອບນີ້ຫາກໍເຂົ້າກ້ອງນຳອ້າຍດຽວນີ້ ຕອນນີ້. ແມ່ນ. ເອົາແລ້ວ ນຳເມື່ອກີ້ນີ້ເດ້ ນຳລຸງໜວດນັ້ນ. ລຸງໜວດກໍໜ້ອຍໜຶ່ງ. ເຂົ້າໜ້ອຍໜຶ່ງ. ໂດຍ. ໂອເຄ ໂອເຄ ໂອເຄ. ເຂົ້ານຳອ້າຍນີ້ແຫຼະດົນ. ດົນບໍ່? 40 ນາທີແລ້ວເດ້ນີ້ຮະ. ໂດຍ. ໂອເຄ ອ້າຍກໍຖາມຄ່າວໆປະມານນີ້ກ່ອນເນາະ. ໂດຍ. ຖາມຊຸມເຈົ້າ ແລ້ວກໍຄັນມີເວລາກໍຊິມີໂອກາດກໍຈັ່ງຊິໄປຢ້ຽມເຮືອນເຈົ້າອີກເທື່ອໜຶ່ງເນາະ. ໂດຍ. ຖາມຄ່າວໆປະມານນີ້ກ່ອນ. ໂດຍ. ນ້ອງເພິ່ນກໍລືມຊື່ແຫຼະ. ຊື່ເມີຍ. ນ້ອງ ນ້ອງເມີຍ ນ້ອງເມີຍ ໂອເຄ. ໂດຍ. ໂອເຄ ຊື່ງາມຢູ່ ນ້ອງເມີຍ ນ້ອງເມີຍ ອັນໝູ່ເມືອປະແຫຼະ. ໂດຍ. ເອົ້າ ພໍ່ແມ່ແຍກທາງກັນ. ໂດຍ. ພໍ່ແມ່ແຍກທາງກັນ ແລ້ວຢູ່ນຳພໍ່ນ້າ ຢູ່ນຳພໍ່ໃໝ່. ຢູ່ນຳພໍ່ເຖົ້າ ພໍ່ໃໝ່ກໍບໍ່ໄດ້ຢູ່ນຳ. ເອົ້າ. ຢູ່ນຳພໍ່ເຖົ້າແຕ່ນ້ອຍ. ເຈົ້າຢູ່ຄູ່ມື້ນີ້ກໍຢູ່ນຳພໍ່ເຖົ້າ. ແມ່ນ. ແຕ່ວ່າກໍຢູ່ເຮືອນໃກ້ກັນບໍ່ ກັບພໍ່ກັບແມ່ຊຸມເຈົ້ານະ? ແມ່ນ. ໂອເຄ ເອົາແລ້ວຈັ່ງວ່າກັນຊັ້ນນະ ມີແຕ່ມີໂອກາດຊິໄປຢ້ຽມ ໄປຢ້ຽມໄດ້ຢູ່ຕິເຮືອນເຈົ້າ? ໄດ້ຢູ່ເນາະ ໂອເຄ ດຽວຊິໄປກິນໝາກມ່ວງນຳ. ໄປຕອນປະມານວັນທິດນີ້ ເພາະວ່າຍັງທັນຢູ່ ໝາກມ່ວງຍັງກຳລັງສຸກຫັ້ນນະ. ໂອ້ ໂອເຄ ໝາກມ່ວງຫຍັງຫັ້ນເນາະ? ໝາກມ່ວງໄຂ່ ໝາກມ່ວງໄຂ່ຍັງບໍ່ມີ ອັນຍັງບໍ່ໄດ້ສຸກເດນີ້. ໝາກມ່ວງຫຍັງເຂົາເອີ້ນວ່າໝາກ ຄົນລາວເອີ້ນວ່າໝາກມ່ວງຈັບບໍ່? ໝາກມ່ວງຫຼຽວ. ໝາກມ່ວງຄືເຈົ້າໃຫ້ອ້າຍມື້ນັ້ນບໍ່? ບໍ່ແມ່ນ. ຄົນລະມ່ວງບາດນີ້. ໂດຍ ເຂົາເອີ້ນວ່າໝາກມ່ວງຫຼຽວ. ໝາກມ່ວງຫຼຽວ. ຜິດບໍ່? ຜິດປົກກະຕິ. ບໍ່ຮູ້ ອ້າຍບໍ່ຮູ້ວ່າມັນເປັນແບບໃດນະ. ຄືກັບໝາກມ່ວງອັນນີ້ເດ້. ໝາກມ່ວງຕໍ່ໜ້າເຮືອນຂ້ອຍນີ້ເດ້. ບ້ານອ້າຍເອີ້ນໝາກມ່ວງ ໝາກມ່ວງໃຫຍ່ບໍ່ວະ? ໂດຍ ບ້ານອ້າຍເອີ້ນນັ້ນ ເອີ້ນໝາກມ່ວງໃຫຍ່ນີ້ແຫຼະ. ແຕ່ວ່າບ້ານຂ້ອຍຊິເອີ້ນວ່າໝາກມ່ວງຫຼຽວ. ໝາກມ່ວງຫຼຽວ. ໂດຍ ຢ່າໄປຫຼິ້ນຫຼຽວ. ໂອເຄ ໂອເຄ ເອົາ ຢູ່ດີມີແຮງເດີ ສະເດີນ້ອງເດີ. ໂດຍ. ມືດຫູມືດຕາເລີຍ. ໂດຍ ຢູ່ດີມີແຮງເດີ. ໂດຍ. ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ ຂໍໃຫ້ສົມຄວາມປາດຖະໜາ ຂໍພະເຈົ້າອວຍພອນເດີ. ໂດຍ. ໂດຍ ຂອບໃຈຫຼາຍໆ. ໂອເຄ. ໂດຍ. ອາບນ້ຳແລ້ວບໍ່? ຍັງ. ທັນອາບນ້ຳຊ້ຳ. ໂດຍ. ໂອເຄ ມາ ກິນເຂົ້າຊະ. ກິນເຂົ້າເຮືອນຂ້ອຍກ່ອນຈຶ່ງເມືອມື້ນີ້. ກິນແມ ພາກັນກິນໂລດ. ໂອເຄ ໄປ ບ່າວລີກໍມາຢ້ຽມທາງນ້ອງປັອບ ແລ້ວກໍໄດ້ຄຸຍນຳສອງສາວເພິ່ນ ເປັນໝູ່ເພິ່ນ ໝູ່ຮັກໝູ່ແພງເພິ່ນ ໄດ້ຄຸຍນຳກັນ ເພິ່ນກໍໂອເຄ ອັດທະຍາໄສດີ ເວົ້າຈາດີຢູ່ ນ້ອງເພິ່ນກໍໄດ້ ແລ້ວກໍເປັນນ້ອງຄົນໜຶ່ງທີ່ພໍ່ແມ່ແຍກທາງກັນ ກໍຢູ່ນຳພໍ່ເຖົ້າແມ່ເຖົ້າວ່າຊັ້ນ ນີ້ກໍໄດ້ ດຽວມີໂອກາດຊິໄປຢ້ຽມເຮືອນນ້ອງເພິ່ນ ແລ້ວຈັ່ງວ່າກັນ. ເອົາ ດຽວເຄສນ້ອງປັອບເຮົາຈັ່ງຄ່ອຍວ່າກັນ ຊິປຶກສາກັບທີມງານອີກເທື່ອໜຶ່ງ. ຕອນນີ້ມີງົບນຳບ່າວລີກັບບ່າວບຸນສາລະວັນປະມານ 10 ປາຍລ້ານນີ້ແຫຼະ ຈັ່ງຄ່ອຍວ່າກັນ. ບາຍບາຍພີ່ນ້ອງ.